ບາຍດີທຸກຄົນ ເປີດໝໍ້ມາມື້ນີ້ກະເພາະກັບເຜືອກເຕັມອາຍາເລີຍທຸກຄົນ ພວມຮ້ອນໆ ໂອເອກະເອົາມາຕຳເລີຍເນາະ. ມື້ນີ້ໂອເອຄິດຢາກກິນເຂົ້າຕົ້ມໄຈ້ເຄັມແຮງໆຫັ້ນນະ ພ້ອມກັບວ່າໄດ້ເຜືອກມາຫຼາຍ ແລະກິນບໍ່ເບິດຫັ້ນນະທຸກຄົນ ຄິດບໍ່ອອກວ່າຊິເຮັດຫຍັງຫັ້ນນະ ພໍດີວ່າຄິດຢາກເຂົ້າຕົ້ມໄຈ້ເຄັມແຮງໆຫັ້ນນະ. ແມ່ນແຫຼະທຸກຄົນ ມື້ນີ້ໂອເອກະຊິພາມາເຮັດເຂົ້າຕົ້ມໄຈ້ເຄັມກິນເນາະ ແຕ່ກະບໍ່ເຄີຍເຮັດຈັກເທື່ອດອກ. ພໍດີໂອເອໄປເບິ່ງໃນຄລິບທີ່ເຂົາເຈົ້າສອນມາເນາະ ກະເລີຍຊິມາລອງເຮັດກິນເບິ່ງເນາະທຸກຄົນ. ມື້ນີ້ເບິ່ງໄປນຳກັນເດີວ່າໂອເອຊິຜ່ານບໍ່ ຊິລອດຢູ່ບໍ່ເນາະເມນູນີ້ຫັ້ນນະ. ກ່ອນອື່ນໂອເອກະຊິຈຽວຫອມແດງສາກ່ອນເນາະ ພໍຫອມແດງສຸກຈັກໜ້ອຍ ແລ້ວກະເອົາໝູລົງ. ໝູທີ່ໂອເອໃສ່ມື້ນີ້ ໂອເອກະຊິເອົາໝູສາມຊັ້ນໃສ່ເດີທຸກຄົນ. ຈຽວໃຫ້ມັນສຸກໆໜ້ອຍໜຶ່ງ ແລ້ວກະເອົາເຜືອກທີ່ໂອເອຕຳໄວ້ຫັ້ນນະ ມາຂົ້ວລົງເລີຍທຸກຄົນ. ໃນການຂົ້ວໂອເອກະຊິໃຊ້ໄຟອ່ອນໆແດ່ເນາະ ຂະໜາດນີ້ກະຍັງຕິດເລີຍເດ້ທຸກຄົນ ຜັດບໍ່ໄດ້ວາງມືເລີຍເດ້ນີ້ທຸກຄົນເອີຍ. ພໍຂົ້ວໄປຂົ້ວມາກະຊິເປັນກ້ອນແບບນີ້ເລີຍເນາະ ພໍດີແຂນໜ້ອຍໜຶ່ງ. ແລະທີ່ໂອເອຂົ້ວໃສ່ຫັ້ນນະ ໂອເອກະຊິປຸງໃສ່ແປ້ງນົວ ນ້ຳຕານ ແລ້ວກະຊອດຝາຂຽວນຳເດີທຸກຄົນ ແລ້ວກະຊີມເບິ່ງວ່າຢາກໄດ້ນົວສ່ຳໃດນະ. ພໍສຸກໄດ້ທີ່ແລ້ວກະປົງລົງເລີຍເນາະທຸກຄົນ. ຫຼັງຈາກປົງແລ້ວແລ້ວນີ້ ກະຊິໄດ້ໜ້າຕາປະມານນີ້ເລີຍເນາະທຸກຄົນ. ແລ້ວກະຊິມາເລີ່ມຫໍ່ກັນເລີຍ ແລ້ວກະລືມບອກເນາະ ເຂົ້າໂອເອກະບໍ່ມາໄວ້ເນາະທຸກຄົນ ຈັກ 20 ຫຼື 30 ນາທີ ຫຼືວ່າຊົ່ວໂມງໜຶ່ງກະໄດ້ເນາະ ກະແລ້ວແຕ່. ແລ້ວກະເອົາມາລ້າງໃຫ້ມັນສະອາດ ແລ້ວກະມາເລີ່ມຫໍ່ກັນເລີຍທຸກຄົນ. ໂອເອນີ້ກະຊິບໍ່ຄ່ອຍຖະໜັດປານໃດທຸກຄົນ ໃບຕອງທີ່ເອົາມາກະເຫຼືອງແລ້ວເນາະ ກະຊິປະມານນີ້ເລີຍທຸກຄົນ. ເບິ່ງນຳກັນເດີວ່າມັນຊິລອດບໍ່ຫັ້ນນະ ຫໍ່ເຂົ້າຕົ້ມມື້ນີ້ຫັ້ນເນາະ ເປັນຕາຊິໄດ້ກິນຢູ່ບໍ່ເນາະທຸກຄົນ. ມື້ນີ້ກະໄດ້ເຊືອກຟາງເນາະ ເພາະວ່າຢູ່ນີ້ຫາຕອກໃສກະບໍ່ມີຫັ້ນນະ ຊິໄປຖາມຫາຕອກນຳເຂົາເຈົ້າຢູ່ຮ້ານຄ້າຈັ່ງໃດ ໂອເອກະບໍ່ກ້າ ບໍ່ຮູ້ວ່າເຂົາເຈົ້າເອີ້ນຕອກຄືກັນຫຼືບໍ່ຫັ້ນນະ ບໍ່ຮູ້ຮອດແນວຊິຖາມຊື່ນຳເຂົາເຈົ້າຫັ້ນແຫຼະທຸກຄົນ. ກະເລີຍເອົາເຊືອກຟາງມາຫໍ່ເນາະ. ສຳລັບຫໍ່ທີສອງຂອງເອກະບໍ່ລອດຊ້ຳທຸກຄົນ ເພາະວ່າໃບຕອງແຕກຫັ້ນນະ ກະເລີຍມາຫໍ່ແບບເກົ່າເລີຍເນາະ ເພາະວ່າໃບຕອງໂອເອຫັ້ນນະ ຊ່ວງມັນກະສັ້ນໆຫັ້ນແຫຼະທຸກຄົນ. ໂອເອກະເລີຍເຮັດຫໍ່ນ້ອຍໆຈັ່ງຊີ້ນະ ຖ້າຊິເຮັດຫໍ່ໃຫຍ່ຫຼາຍ ມັນກະໃບຕອງສັ້ນຫັ້ນແຫຼະ. ທີ່ຫໍ່ໄປປະມານນີ້ແຫຼະທຸກຄົນ ໃສ່ໄສ້ຫຼາຍໆ ແລ້ວໃສ່ເຂົ້າໜ້ອຍໜຶ່ງຫັ້ນນະ ແບບວ່າໃຫ້ມັນນົວຄັກໆເລີຍທຸກຄົນ. ແລ້ວກະຢາກຊິບອກເນາະວ່າເມນູນີ້ໂອເອ ເພື່ອຊິໄດ້ເຮັດແລ້ວກະບໍ່ແມ່ນງ່າຍເດີທຸກຄົນ ໃຊ້ເວລາເປັນສອງສາມມື້ ຈົນກວ່າວ່າໃບຕອງຕັດມາຈົນເຫຼືອງພຸ້ນແຫຼະ. ຄັນເອົາໄປຫໍ່ສົ້ມ ເຂົາເຈົ້າກະຊິຄິດວ່າສົ້ມນະໂອແລ້ວພຸ້ນແຫຼະເນາະທຸກຄົນ ເພາະວ່າທັງເຮັດງານຫັ້ນນະທຸກຄົນ ແລ້ວກະຕຽມຂອງແດ່ ມັນກະເລີຍຍາກ. ໃບຕອງກະເອົາມາແຕ່ສວນລາວນະທຸກຄົນ ເພື່ອຊິໄປສວນແຕ່ລະເທື່ອກະບໍ່ແມ່ນງ່າຍເດ້ ເພື່ອຊິແລ້ວນີ້ກະປະມານສາມສີ່ມື້ ຈົນໃບຕອງເຫຼືອງຄືເຫັນເລີຍທຸກຄົນ. ແລ້ວກະເອົາລົງໄປຕົ້ມເນາະ ສຳລັບມັນແລ້ວແລ້ວຫັ້ນນະ. ນີ້ ຕອນນີ້ກະຕັດພາບມາທີ່ມັນສຸກນີ້ ໜ້າຕາຊິເປັນແບບນີ້ທຸກຄົນ. ຢາກຊິບອກເລີຍວ່າກະແຊບຢູ່ເນາະ ຢາກຫຍັງກະເຮັດກິນທຸກຄົນ ເພາະວ່າໂອເອຫາຄິດຮອດເຂົ້າຕົ້ມປາຕິກແຮງໆ. ມາເດີທຸກຄົນ ມາກິນນຳ.